ສະບາຍດີອີກຄັ້ງໜຶ່ງ. ກ່ອນອື່ນ, ພວກເຮົາມາທຳຄວາມເຂົ້າໃຈກັບຍາດຕິກັນກ່ອນ. ຄວາມຮັກຫ່າງໄກ ໝາຍເຖິງການທີ່ເຮົາມີຄົນຮັກຢູ່ໄກຈາກເຮົາ, ເຊັ່ນວ່າ ຢູ່ຕ່າງແຂວງ, ຢູ່ຕ່າງປະເທດ, ອັນເນື່ອງມາຈາກວ່າຄົນຮັກນັ້ນໄດ້ໄປສຶກສາຮ່ຳຮຽນຕໍ່, ໄປເຮັດວຽກໃນໜ້າທີ່ການງານ ຫຼື ໄດ້ດຳລົງຊີວິດຢູ່ບ່ອນນັ້ນ. ເຊິ່ງວ່າຄວາມຫ່າງໄກນີ້ ມັນບໍ່ໄດ້ເປັນບັນຫາ ຫຼື ອຸປະສັກຕໍ່ຄວາມຮັກເລີຍ, ເພາະວ່າພະລັງຂອງຄວາມຮັກເປັນພະລັງທີ່ຍິ່ງໃຫຍ່, ເປັນພະລັງທີ່ມີຄ່າ ແລະ ມີຄວາມໝາຍ. ບໍ່ມີສິ່ງໃດຈະມາທຳຮ້າຍ ແລະ ລົບລ້າງຄວາມຮັກໄດ້. ໃນສັງຄົມປັດຈຸບັນກໍມີຫຼາຍຄົນ, ມີຫຼາຍຄູ່ທີ່ມີຄົນຮັກຢູ່ຫ່າງໄກ, ແຕ່ນັ້ນກໍບໍ່ແມ່ນບັນຫາ, ເພາະວ່າໃນປັດຈຸບັນມີເຕັກໂນໂລຊີທີ່ທັນສະໄໝທີ່ໃຊ້ໃນການຕິດຕໍ່ສື່ສານຫາກັນແລະກັນຢ່າງງ່າຍດາຍ. ບໍ່ວ່າຄົນຮັກຈະຢູ່ໄກກັນປານໃດ, ກໍສາມາດຕິດຕໍ່ຫາກັນໄດ້, ລົມກັນໄດ້ໃນທຸກໆມື້. ເວລາທີ່ເຮົາເຮັດວຽກເມື່ອຍໆມາ ຫຼື ຮຽນໜັງສືເມື່ອຍໆມາ, ພໍກັບມາເບິ່ງໂທລະສັບ ເຫັນຂໍ້ຄວາມທີ່ໜ້າຮັກໜ້າຮັກ, ສາຍທີ່ແຟນເຮົາໂທຄ້າງໄວ້, ເຫັນແລ້ວເຮົາກໍສົດຊື່ນ, ອີ່ມອົກອີ່ມໃຈ, ພາກພູມໃຈ ແລ້ວກໍມີກຳລັງໃຈທີ່ຈະເຮັດວຽກ ແລະ ເຮັດໜ້າທີ່ຂອງຕົນໃນຕໍ່ໆໄປ. ແລະ ກ່ອນທີ່ເຮົາຈະນອນຫຼັບຕາຝັນ, ເຮົາກໍຄິດເຖິງໜ້າແຟນເຮົາສະເໝີ. ຫຼັງຈາກທີ່ເຮົາຕື່ນມາ, ເຮົາກໍຈະນຶກເຖິງໜ້າລາວ, ເຮັດໃຫ້ເຮົາມີກຳລັງໃຈທີ່ຈະໃຊ້ຊີວິດອີ່ຫຼີເດີ້ທຸກທ່ານ. ແລະ ຄວາມຫ່າງໄກນີ້ ມັນບໍ່ໄດ້ໝາຍຄວາມວ່າຄວາມຫ່າງໄກຈະເປັນເຫດຜົນຂອງການຈາກລາ ຫຼື ເປັນເຫດຜົນທີ່ວ່າຄວາມຮັກຫ່າງໄກກຽດຊັງກັນ. ທຸກຄົນລ້ວນແຕ່ມີເຫດຜົນຂອງກັນແລະກັນ, ທຸກຄົນລ້ວນແຕ່ມີໜ້າທີ່ ແລະ ມັນບໍ່ໄດ້ເປັນບັນຫາຕໍ່ຄວາມຮັກ, ເຊິ່ງມັນຍັງໄດ້ສອນໃຫ້ເຮົາຮູ້ຈັກຄຸນຄ່າຂອງຄົນທີ່ເຮົາຮັກ, ຮູ້ຈັກໃຊ້ຊີວິດເປັນຂອງຕົວເອງ. ເມື່ອເຮົາດູແລຕົວເອງໄດ້ແລ້ວ, ເຮົາກໍສາມາດດູແລຄົນທີ່ຮັກເຮົາໄດ້ໃນອະນາຄົດ. ຄຳເວົ້າຂອງຄົນລາວໃນສະໄໝກ່ອນຍັງເວົ້າໄດ້ວ່າ ເມື່ອມີຄວາມຮັກ, ເຖິງຈະຕ້ອງຍ່າງຜ່ານຜີປ່າຊ້າກໍບໍ່ຢ້ານ. ກະນັ້ນໝາຍຄວາມວ່າ ບໍ່ວ່າອີ່ຫຍັງຈະຜ່ານເຂົ້າມາໃນບັນຫາຄວາມຫ່າງໄກ, ກໍບໍ່ມີຄວາມຫວັ່ນກົວ ແລະ ໄວ້ໃຈຄົນຮັກໄດ້ຕະຫຼອດເວລາ. ແລະ ສຸພາສິດອິນເດຍກໍຍັງເວົ້າໄວ້ວ່າ ຄວາມຮັກສາມາດເຮັດໃຫ້ສິ່ງທີ່ເປັນໄປໄດ້, ຂໍໂທດເນາະ, ຄວາມຮັກສາມາດເຮັດໃຫ້ສິ່ງທີ່ເປັນໄປບໍ່ໄດ້ ເປັນໄປໄດ້. ນັ້ນມັນສະແດງໃຫ້ເຫັນວ່າ ບໍ່ມີສິ່ງໃດທີ່ຈະມາຢຸດກັ້ນຄວາມຮັກໄດ້. ຍ້ອນທີ່ຄົນກຳລັງຮັກກັນນັ້ນ, ເຂົາເຈົ້າມີຄວາມເຊື່ອວ່າ ຄົນທີ່ເຮົາຮັກນັ້ນສາມາດທີ່ຈະເປັນກຳລັງໃຈໃຫ້ເຮົາໄວ້ໃຈກັນ, ມີຄວາມເປັນຫ່ວງເປັນໃຍກັນ ແລະ ຄິດຮອດຄິດເຖິງກັນຢູ່ຕະຫຼອດເວລາ. ແລະ ຂ້າພະເຈົ້າຈະມາຂໍມອບກອນໜຶ່ງໃຫ້ ກໍຄື ຮັກຫ່າງໄກໄວ້ໃຈໄດ້ສະເໝີ, ຄອຍລະເມີຄຶດຝັນຫາເຈົ້າ, ຮັກຂອງເຮົາຮັກບໍ່ຈືດຈາງ, ກາຍນັ້ນຫ່າງ ໃຈນັ້ນບໍ່ຫ່າງເດີ້ທ່ານເອີຍ. ຂ້າພະເຈົ້າຂໍຢັ້ງຢືນຢ່າງສຸດອົກສຸດໃຈວ່າ ຮັກຫ່າງໄກແມ່ນໄວ້ໃຈໄດ້ສະເໝີທຸກທ່ານ. ຂໍຂອບໃຈ.